ພິທີຖະແຫຼງຂ່າວ ແລ່ນເພື່ອສຸຂະພາບ ພ້ອມສົ່ງເສີມການປະຢັດພະລັງງານໄຟຟ້າ ທີ່ເດີ່ນພະທາດຫຼວງ, ເຊິ່ງຈະຈັດຂຶ້ນໃນວັນທີ 14 ກຸມພາ 2026. ໃນວັນທີ 15 ມັງກອນ 2026 ຢູ່ທີ່ລັດວິສາຫະກິດໄຟຟ້າລາວ ໄດ້ມີພິທີຖະແຫຼງຂ່າວກຽມຈັດງານແລ່ນ Together Save the Power 2026. ເຂົ້າຮ່ວມຖະແຫຼງຂ່າວໃນຄັ້ງນີ້ ມີທ່ານ ເພັດພາພອນ ລັດຖະຈັກ ຮອງຫົວໜ້າຫ້ອງການກະຊວງອຸດສາຫະກຳ ແລະ ການຄ້າ, ທ່ານ ວິລະພອນ ວິສຸນນະລາດ ຄະນະພັກຮາກຖານລັດວິສາຫະກິດໄຟຟ້າລາວ, ຜູ້ຊີ້ນຳວຽກການສາມອົງການຈັດຕັ້ງມະຫາຊົນ, ທ່ານ ອະລຸນແສງ ພົງມະນີ ຜູ້ຈັດການດ້ານການພົວພັນລັດຖະບານ ບໍລິສັດເບຍລາວຈຳກັດ, ພ້ອມດ້ວຍບັນດາສື່ມວນຊົນຈາກຫຼາຍພາກສ່ວນເຂົ້າຮ່ວມ. ລັດວິສາຫະກິດໄຟຟ້າລາວ ຮ່ວມກັບກະຊວງອຸດສາຫະກຳ ແລະ ການຄ້າ ແລະ ພະແນກສຶກສາທິການ ແລະ ກິລານະຄອນຫຼວງວຽງຈັນ ກຽມຈັດກິດຈະກຳແລ່ນ Together Save the Power 2026 ເພື່ອຊົມເຊີຍຜົນສຳເລັດກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ, ສະເຫຼີມສະຫຼອງວັນສ້າງຕັ້ງກະຊວງອຸດສາຫະກຳ ແລະ ການຄ້າຄົບຮອບ 50 ປີ ແລະ ວັນສ້າງຕັ້ງລັດວິສາຫະກິດໄຟຟ້າລາວຄົບຮອບ 65 ປີ. ເພື່ອສົ່ງເສີມໃຫ້ປະຊາຊົນເຫັນຄວາມສຳຄັນຂອງການໃຊ້ພະລັງງານໄຟຟ້າຢ່າງປະຢັດ ແລະ ມີປະສິດທິພາບ, ຄວບຄູ່ໄປກັບການສົ່ງເສີມການອອກກຳລັງກາຍເພື່ອສຸຂະພາບ, ເຊິ່ງງານດັ່ງກ່າວຈະໄດ້ຈັດຂຶ້ນໃນວັນເສົາທີ 14 ກຸມພາ 2026 ທີ່ເດີ່ນພະທາດຫຼວງ ນະຄອນຫຼວງວຽງຈັນ, ເລີ່ມຕັ້ງແຕ່ເວລາ 5 ໂມງ ຫາ 10 ໂມງ. ກິດຈະກຳງານແລ່ນໃນຄັ້ງນີ້ປະກອບດ້ວຍໄລຍະທາງດັ່ງນີ້: ແລ່ນໄລຍະທາງ 10 ກິໂລແມັດ, ແລ່ນໄລຍະທາງ 5 ກິໂລແມັດ. ເສັ້ນທາງການແຂ່ງຂັນໄດ້ຮັບການອອກແບບໃຫ້ມີຄວາມປອດໄພ, ເໝາະສົມ ແລະ ເອື້ອອຳນວຍຕໍ່ການມີສ່ວນຮ່ວມຂອງປະຊາຊົນທຸກເພດທຸກໄວ, ເພື່ອການສົ່ງເສີມທາງດ້ານສຸຂະພາບ ແລະ ປູກຈິດສຳນຶກດ້ານການອະນຸລັກພະລັງງານ. ເຊິ່ງທ່ານ ວິລະພອນ ວິສຸນນະລາດ ຄະນະພັກຮາກຖານລັດວິສາຫະກິດໄຟຟ້າລາວ ຜູ້ຊີ້ນຳສາມອົງການຈັດຕັ້ງມະຫາຊົນ ໄດ້ກ່າວວ່າ: ພວກເຮົາເອງກຳລັງກະກຽມເນາະ ຫຼືວ່າເຮັດກິດຈະກຳເນາະ ໃນທ່າມກາງບັນຍາກາດອັນເບີກບານມ່ວນຊື່ນ ທີ່ພວກເຮົາໄດ້ສະຫຼອງ 2 ວັນທີ່ຜ່ານມາ ກໍຄືວັນຊາດ 2 ທັນວາເນາະ ຄົບຮອບ 50 ປີ ແລ້ວກະກອງປະຊຸມໃຫຍ່ຜູ້ແທນພັກເນາະ ທົ່ວປະເທດຄັ້ງທີ 12 ເນາະ ທີ່ແລ້ວອາທິດທີ່ແລ້ວນີ້. ສະນັ້ນ ມື້ນີ້ພວກເຮົາທົ່ວໄຟຟ້າລາວເນາະ ກໍຄືທັງແຖວພະນັກງານ, ກຳມະກອນ, ລັດຖະກອນເນາະ ທົ່ວໄຟຟ້າພວກເຮົາກວ່າ 6,000 ຄົນນີ້ ກໍແມ່ນກຳລັງນຳເອົາຜົນງານ, ເອົາຈິດໃຈດັ່ງກ່າວ ກຳລັງຄ່ອຍໆເອົາມາເຜີຍແຜ່ເນາະ ເພື່ອສ້າງຄວາມເຂົ້າໃຈ ແລະ ເອົາໄປຈັດຕັ້ງປະຕິບັດ ໂດຍສະເພາະແຜນໃນຕໍ່ໜ້ານີ້. ສະນັ້ນເພື່ອໃຫ້ເປັນຂະບວນການຕື່ມເນາະ ພວກເຮົາກໍໄດ້ກະກຽມແຜນທີ່ຈະເຮັດແຂ່ງກິລາມິນິມາລາທອນນີ້ເນາະ ເພື່ອເປັນການສົ່ງເສີມເນາະ ຫຼືວ່າສະເຫຼີມສະຫຼອງ 2 ວັນສຳຄັນດັ່ງກ່າວເນາະ. ພ້ອມດຽວກັນນັ້ນ ພວກເຮົາເອງກໍກຳລັງອອກແຮງແຂ່ງຂັນ ເພື່ອຊິຄະນະພັດຕ້ອນ 2 ວັນປະຫວັດສາດ ວັນກຳເນີດຂອງກະຊວງອຸດສາຫະກຳການຄ້າ ແລະກະວັນກຳເນີດຂອງລັດວິສາຫະກິດໄຟຟ້າລາວຂອງເຮົາເນາະ. ທັງ 2 ວັນດັ່ງກ່າວແມ່ນວັນສຳຄັນຂອງພວກເຮົາໃນປີ 2026 ນີ້. ສະນັ້ນຕະຫຼອດເກືອບ 65 ປີຜ່ານມາ ໄຟຟ້າລາວກໍແມ່ນອົງກອນໜຶ່ງ ອົງການໜຶ່ງເນາະ ທີ່ມີຄວາມສຳຄັນຕໍ່ພື້ນຖານເສດຖະກິດເນາະ. ທ່ານຊິເຫັນໄດ້ວ່າໄຟຟ້ານັບມື້ນັບສຳຄັນເນາະ ຕໍ່ລະບົບເສດຖະກິດ, ຕໍ່ຄົວເຮືອນ, ຕໍ່ທຸກກິດຈະກຳ. ໄຟຟ້າເອງກໍໄດ້ໄປຫາທຸກຈຸດທຸກບ່ອນເນາະ ເພື່ອເປັນພື້ນຖານໃນການພັດທະນາເນາະ ທາງຊີວິດການເປັນຢູ່, ທາງອຸດສາຫະກຳເນາະ, ທາງການຜະລິດສິນຄ້າອີ່ຫຍັງຕ່າງໆ, ການຈະລາຈອນ ແມ່ນຕ້ອງການໄຟຟ້າໝົດ. ສະນັ້ນພວກເຮົາເອງກໍແມ່ນໄດ້ນຳເອົາທິດຂອງພັກ ແລະ ລັດຖະບານນັ້ນແຫຼະມາຜັນຂະຫຍາຍເນາະ, ໂດຍສະເພາະການຫັນເປັນອຸດສາຫະກຳໃນທັນສະໄໝເນາະ, ພວກເຮົາເອງກໍໄດ້ກາຍເປັນພື້ນຖານເນາະ ເພື່ອປະກອບສ່ວນໃນແນວທາງການປ່ຽນແປງໃໝ່ຂອງພັກເນາະ, ເພື່ອສຸດທ້າຍແລ້ວຈຸດປະສົງໃຫຍ່ກໍແມ່ນເພື່ອໃຫ້ປະເທດພວກເຮົາກ້າວຂຶ້ນເນາະ, ກ້າວຂຶ້ນ ມີເສດຖະກິດທີ່ເຂັ້ມແຂງແຂງແຮງ. ສະນັ້ນໜ້າທີ່ຂອງໄຟຟ້າກໍຄືສ້າງຄວາມໝັ້ນຄົງທາງດ້ານໄຟຟ້າໃຫ້ແກ່ປະເທດເນາະ. ຊຶ່ງກິດຈະກຳທີ່ພວກເຮົາກຽມໄວ້ນີ້ກໍແມ່ນຊິມີການແລ່ນເນາະ ໄລຍະ 5 ກິໂລແມັດ ແລ້ວກໍແລ່ນ 10 ກິໂລແມັດເນາະ. ຊຶ່ງພວກເຮົາກໍຊິມີຄູ່ຮ່ວມພັດທະນາ ຄູ່ຮ່ວມໃຫ້ພວກເຮົາຮ່ວມກັນເນາະ ເພື່ອຈັດງານດັ່ງກ່າວຫັ້ນ. ຊຶ່ງພວກເຮົາກໍໄດ້ກຽມຈະມີເສື້ອ ມີກະເປົາ ມີຫຼຽນລາງວັນເນາະ ແລະ ພ້ອມກັນນັ້ນກໍສຳລັບຜູ້ຊະນະເອງກໍຊິມີໂລ່ລາງວັນໃຫ້ເນາະ. ໃນແຕ່ລະລາຍການ. ຊຶ່ງກິດຈະກຳທີ່ພວກເຮົາຕັ້ງໄວ້ໃນວັນທີ 14 ກຸມພາທີ່ຈະມາເຖິງເນາະ 2026 ນີ້ ຊຶ່ງຂ້າພະເຈົ້າກໍຖາມທີມງານ ຫ້ວຍ ເປັນວັນແຫ່ງຄວາມຮັກພໍດີຕົວະເນາະ ສະນັ້ນຂໍເຊີນຊວນເນາະ ພວກທ່ານໄດ້ມາຮ່ວມກັນແລ່ນເພື່ອສຸຂະພາບເນາະ ເພື່ອມີຄວາມຮູ້ຕື່ມຕໍ່ເລື່ອງໄຟຟ້າເນາະ ຊຶ່ງພວກເຮົາຈະຈັດຢູ່ເດີ່ນພະທາດຫຼວງເນາະ. ການຈັດກິດຈະກຳດັ່ງກ່າວນີ້ ພວກເຮົາກໍຄິດວ່າຄາດຄະເນຜົນໄດ້ຮັບເນາະ ກໍໝາຍຄວາມວ່າພວກເຮົາເອງກໍຊິມີຊ່ອງທາງໜຶ່ງເພື່ອສື່ສານກັບບັນດາຜູ້ເຂົ້າຮ່ວມຫັ້ນເນາະ ວ່າພວກເຮົາມີສ່ວນຮ່ວມກັບກະຊວງອຸດສາຫະກຳການຄ້າໃນການພັດທະນາພະລັງງານຈັ່ງໃດເນາະ. ອັນນີ້ກໍແມ່ນອັນຈຸດໝາຍສຳຄັນ ຄາດຄະເນຜົນໄດ້ຮັບ. ພາຍໃນງານໄດ້ມີກິດຈະກຳພິເສດຕ່າງໆ ເຊັ່ນ ບູດສົ່ງເສີມການປະຢັດພະລັງງານໄຟຟ້າ, ກິດຈະກຳສ້າງສັນ ແລະ ຜ່ອນຄາຍ, ຈຸດບໍລິການນັກແລ່ນຢ່າງຄົບຖ້ວນ. ຜູ້ທີ່ສົນໃຈສາມາດສະໝັກເຂົ້າຮ່ວມກິດຈະກຳໄດ້ຕັ້ງແຕ່ມື້ນີ້ຈົນເຖິງວັນທີ 31 ມັງກອນ 2026 ຜ່ານທາງ EFG ເວັບໄຊ ແລະ LDB Trust Application.